າຍດີທ່ານຜູ້ປົກຄອງ ແລະ ນ້ອງນັກຮຽນຊັ້ນຫ້ອງ ປ.4 ກ ໝົດທຸກຄົນເນາະ. ມື້ນີ້ມາພົບກັບສາວຄູໄລເຊັ່ນເຄີຍເດີ້. ມື້ນີ້ສາວຄູຈະນຳພາພວກຫຼານມາຮຽນວິຊາພາສາລາວ. ພວກຫຼານຈື່ບໍ່ວ່າໃນຊົ່ວໂມງແລ້ວນີ້ເຮົາຮຽນຮອດບົດທີເທົ່າໃດແລ້ວ? ແມ່ນລະເນາະ, ເຮົາຮຽນຮອດບົດທີ 38 ກ່ຽວກັບຄຳເຕືອນຂອງຄູ. ມາໃນມື້ນີ້ສາວຄູຈະນຳພາພວກຫຼານມາຮຽນໃນບົດທີ 39 ການເຮັດນາແຊງ. ພວກຫຼານຮູ້ບໍ່ວ່າການເຮັດນາແຊງນີ້ເພິ່ນເຮັດຢູ່ໃນຊ່ວງເດືອນໃດ ຮູ້ບໍ່? ການເຮັດນາແຊງນີ້ແມ່ນເຮັດຢູ່ໃນຊ່ວງເດືອນ 12 ເຖິງເດືອນພຶດສະພາ ຈະໄດ້ມີການເກັບກ່ຽວເນາະ. ການເຮັດນາແຊງນີ້ຈະມີຄວາມຫຍຸ້ງຍາກກວ່າການເຮັດນາປີ ເພາະວ່າເປັນຊ່ວງຝົນບໍ່ຕົກ. ດັ່ງນັ້ນເຮົາຈຶ່ງໃຊ້ຄອງລະບາຍນ້ຳ ຫຼືວ່ານ້ຳຊົນລະປະທານເນາະພວກຫຼານເນາະ. ບັດນີ້ສາວຄູຈະນຳພາພວກຫຼານມາອ່ານເນື້ອໃນບົດຮຽນ ໃຫ້ພວກຫຼານຕິດຕາມ ແລະ ຕັ້ງໃຈຟັງພ້ອມໄປກັບສາວຄູເລີຍເດີ້. ແຕ່ກ່ອນຢູ່ບ້ານເຮົາ ເພິ່ນເຄີຍເຮັດນາແຕ່ລະດູດຽວ, ຜົນຜະລິດບໍ່ໄດ້ຫຼາຍ ເນື່ອງຈາກວ່າປະສົບໄພແຫ້ງແລ້ງ, ໄພນ້ຳຖ້ວມ ຫຼື ສັດຕູພືດທຳລາຍ ເຊັ່ນ ຕັກແຕນ, ໜູຂີ້, ຫອຍປາກກວ້າງ ແລະ ອື່ນໆ. ເພື່ອເປັນການເພີ່ມຜົນຜະລິດໃຫ້ໄດ້ຫຼາຍ ແລະ ບໍ່ໃຫ້ດິນວ່າງເປົ່າ, ລັດຖະບານຈຶ່ງລະດົມໃຫ້ຊາວນາເຮັດນາປີໜຶ່ງສອງເທື່ອ ຄື ນາປີ ແລະ ນາແຊງ. ທຸກໆປີຫຼັງຈາກເກັບກ່ຽວນາປີແລ້ວ, ບ່ອນໃດມີເງື່ອນໄຂເຮັດນາແຊງ, ເພິ່ນກໍກຽມຄາດໄຖ ແລະ ກຽມແນວປູກ ເພື່ອເຮັດນາແຊງໂລດ. ການເຮັດນາແຊງຈະເລີ່ມຕົ້ນແຕ່ກາງເດືອນທັນວາ ເຖິງເດືອນພຶດສະພາກໍຈະເກັບກ່ຽວ. ແນວພັນເຂົ້າປູກ ຂໍໂທດເນາະ ແນວພັນເຂົ້າທີ່ຈະໃສ່ນາແຊງນີ້ຈະຕ້ອງເລືອກແນວເຂົ້າດໍ ເຊິ່ງໃຫ້ຜົນຜະລິດໄລຍະສັ້ນ. ການເຮັດນາແຊງມີຄວາມຫຍຸ້ງຍາກກວ່າການເຮັດນາປີ ເພາະວ່າເປັນໄລຍະຝົນບໍ່ຕົກ. ສະນັ້ນຈຶ່ງຕ້ອງອາໄສການລະບາຍນ້ຳເຂົ້າໃສ່ນາດ້ວຍລະບົບຊົນລະປະທານຄື ເໜືອງ, ຝ້າຍ ຫຼື ຈັກສູບນ້ຳ ເພື່ອໃຫ້ມີນ້ຳພຽງພໍ ແລະ ສະໝ່ຳສະເໝີ. ໃນດ້ານວິຊາການ, ການເຮັດນາແຊງຕ້ອງໄດ້ປັບປຸງຄຸນນະພາບຂອງດິນນາໃຫ້ອຸດົມສົມບູນ, ໃສ່ຝຸ່ນ ແລະ ມີນ້ຳພຽງພໍ. ຜົນຜະລິດຈາກການເຮັດນາແຊງເຮັດໃຫ້ລາຍໄດ້ຂອງຊາວນາເພີ່ມຂຶ້ນ, ສາມາດແກ້ໄຂສະພາບການຂາດແຄນເຂົ້ານ້ຳ ແລະ ປົວແປງຊີວິດການເປັນຢູ່ໃຫ້ອີ່ມໜຳສຳລານຂຶ້ນໄປເລື້ອຍໆ ຕາມທິດທາງຂອງລັດຖະບານວາງອອກ. ບັດນີ້ເຮົາມາເບິ່ງອະທິບາຍສັບກັນເລີຍເນາະ. ນາແຊງ ໝາຍເຖິງນາທີ່ເຮັດໃນລະດູແລ້ງ. ຊົນລະປະທານ ໝາຍເຖິງເໜືອງຝ້າຍ. ເຂົ້າດໍ ໝາຍເຖິງເຂົ້າທີ່ອອກງວງໄວ. ບັດນີ້ເຮົາມາເບິ່ງຄຳຖາມທ້າຍບົດ. ຄຳຖາມທ້າຍບົດນີ້ຈະມີຢູ່ສີ່ຂໍ້. ເຮົາມາເບິ່ງຂໍ້ທີໜຶ່ງ. ຢູ່ບ້ານເຈົ້າເພິ່ນເຮັດນາປີໜຶ່ງຈັກເທື່ອ? ແມ່ນລະເນາະ, ເພິ່ນເຮັດນາປີໜຶ່ງຈັກເທື່ອພວກຫຼານ? ແມ່ນແລ້ວ, ປີໜຶ່ງສອງເທື່ອ ຄືນາປີ ແລະ ນາແຊງ. ຂໍ້ທີສອງ, ການເຮັດນາແຊງມີຄວາມສຳຄັນແນວໃດ? ແມ່ນໃຫ້ພວກຫຼານຕອບມາ. ຂໍ້ທີສາມ, ຂໍ້ສະດວກ ແລະ ຂໍ້ຫຍຸ້ງຍາກຂອງການເຮັດນາແຊງມີຫຍັງແດ່? ຂໍ້ທີສີ່, ຜົນທີ່ໄດ້ຮັບຈາກການເຮັດນາແຊງເປັນແນວໃດ? ສຳລັບຄຳຖາມສີ່ຂໍ້ນີ້ແມ່ນໃຫ້ພວກຫຼານໄປຕອບເນາະ, ຕອບໃສ່ປຶ້ມຂຽນວິຊາພາສາລາວຂອງພວກຫຼານເນາະ. ຈາກນັ້ນລະໃຫ້ພວກຫຼານຖ່າຍຮູບລະສົ່ງມາໃຫ້ສາວຄູເບິ່ງເດີ. ສຳລັບບົດຮຽນເຮົາກໍແມ່ນເບິດພຽງເທົ່ານີ້. ຖ້າວ່າຜູ້ໃດອ່ານບໍ່ໄດ້ ແມ່ນໃຫ້ພວກຫຼານເປີດຄລິບສາວຄູຄືນສອງຫາສາມຄັ້ງເນາະ. ສຳລັບຄລິບນີ້ກໍເບິດພຽງເທົ່ານີ້. ຂໍຈົບ, ຂໍຂອບໃຈ.